ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນສຸກທີ 11 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພຸນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ ຄົບຮອບ 30 ປີ. ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໃນນາມຕາງໜ້າລັດຖະບານແຫ່ງ ສປປ ລາວ ແລະ ທ່ານ ແອລນູນ ມາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໃນນາມຕາງໜ້າລັດຖະບານອາແຊກໄບຊານ, ມີບັນດາທ່ານລັດຖະມົນຕີ, ຮອງໜ້າທີ່ຂັ້ນສູງຂອງລາວ, ເຈົ້າໜ້າທີ່ຂັ້ນສູງຂອງລາວ, ທູດຕານຸທູດປະຈຳລາວ ແລະ ຕາງໜ້າຈາກພາກສ່ວນຕ່າງໆຂອງທັງສອງຝ່າຍ. ໃນພິທີ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ແອລນູນ ມາມາໂດຟ ໄດ້ກ່າວເຖິງການສ້າງຕັ້ງສາຍພົວພັນການທູດໃນວັນທີ 22 ພຶດສະພາ 1995 ແລະ ໄດ້ຮັກສາສາຍພົວພັນມິດຕະພາບ ຜ່ານການພົບປະສອງຝ່າຍໃນເວທີສາກົນ, ກອງປະຊຸມລະດັບໂລກ, ກອງປະຊຸມລະດັບຂັ້ນສູງ ເຊັ່ນ ກອງປະຊຸມສຸດຍອດບຣິກໃນທ້າຍເດືອນຕຸລາ 2024 ທີ່ຜ່ານມາ, ມີການພົບປະລະຫວ່າງປະທານປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ. ຕັ້ງແຕ່ສະໄໝສະຫະພາບໂຊວຽດ, ໄດ້ມີນັກສຶກສາລາວເກືອບ 2,000 ຄົນ ໄດ້ສຶກສາຢູ່ທີ່ປະເທດອາແຊກໄບຊານ, ເຊິ່ງກາຍເປັນກຸ່ມນັກສຶກສາທີ່ໃຫຍ່ທີ່ສຸດໃນສະໄໝນັ້ນ, ໄດ້ກາຍເປັນຂົວຕໍ່ລະຫວ່າງສອງປະເທດໃນດ້ານຕ່າງໆ. ສອງປະເທດໄດ້ເອົາໃຈໃສ່ຊຸກຍູ້ການຮ່ວມມືໃນຫຼາຍຂົງເຂດ, ເປັນຕົ້ນແມ່ນການພົວພັນຮ່ວມມືທາງດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການພົວພັນລະຫວ່າງປະຊາຊົນ ເພື່ອຊຸກຍູ້ການສົ່ງເສີມການທ່ອງທ່ຽວ ແລະ ອື່ນໆ, ລວມເຖິງການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຕາງໜ້າໃຫ້ແກ່ລັດຖະບານ ກໍຄືປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນອາແຊກໄບຊານ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນໄລຍະຜ່ານມາ, ໂດຍສະເພາະການພັດທະນາຊັບພະຍາກອນມະນຸດໃນເມື່ອກ່ອນ ກໍຄືການສະໜອງທຶນການສຶກສາ ແລະ ຝຶກອົບຮົມໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສາທາລະນະລັດອາແຊກໄບຊານ ໃນປີນີ້ ແມ່ນເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນອົບອຸ່ນ ແລະ ມີຂຶ້ນໃນທ່າມກາງບັນຍາກາດທີ່ ສປປ ລາວ ພວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຢ່າງມີບັນຍາກາດຟົດຟື້ນ ແລະ ມີຄວາມໝາຍສຳຄັນ. ກອງປະຊຸມສະຫຼຸບວຽກງານສະມາຄົມສະຫະກອນສິນເຊື່ອເງິນຝາກປະຢັດປະຈຳປີ 2025 ເພື່ອເປັນການປະກອບສ່ວນຊຸກຍູ້ໃຫ້ແກ່ການຂະຫຍາຍຕົວທາງດ້ານເສດຖະກິດ, ລວມທັງການມີສ່ວນຮ່ວມໃນການຫຼຸດຜ່ອນຄວາມທຸກຍາກ. ກອງປະຊຸມສະຫຼຸບວຽກງານສະມາຄົມກະສິກອນສິນເຊື່ອ ແລະ ເງິນຝາກປະຢັດປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນເງິນທີ່ບໍ່ແມ່ນທະນາຄານ, ທະນາຄານ ສປປ ລາວ, ທ່ານ ຫຸມພັນ ອິນທະວົງ ປະທານສະພາບໍລິຫານສະມາຄົມສະຫະກອນສິນເຊື່ອ ແລະ ເງິນຝາກປະຢັດລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ທະນາຄານແຫ່ງ ສປປ ລາວ ໄດ້ມີຄວາມເຫັນວ່າ, ປັດຈຸບັນລະບົບເສດຖະກິດຂອງ ສປປ ລາວ ໄດ້ສົ່ງຜົນກະທົບຕໍ່ເສດຖະກິດຂອງປະເທດ, ເນື່ອງຈາກສະຖຽນລະພາບຂອງອັດຕາແລກປ່ຽນມີຄວາມຜັນຜວນ, ຈຶ່ງເຮັດໃຫ້ລາຄາສິນຄ້າໃນທ້ອງຕະຫຼາດມີການເໜັງຕີງ ແລະ ປັບຂຶ້ນຕາມການເໜັງຕີງຂອງອັດຕາແລກປ່ຽນ. ໂດຍສະເພາະສິນຄ້າອຸປະໂພກບໍລິໂພກທີ່ນຳເຂົ້າຈາກຕ່າງປະເທດ, ອັນເປັນຜົນເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນ, ແຕ່ຍັງຢູ່ໃນລະດັບທີ່ສາມາດຄວບຄຸມໄດ້. ສະນັ້ນ, ເພື່ອເປັນການປະກອບສ່ວນຊຸກຍູ້ໃຫ້ແກ່ການຂະຫຍາຍຕົວທາງດ້ານເສດຖະກິດ, ລວມທັງມີສ່ວນຮ່ວມໃນການຫຼຸດຜ່ອນຄວາມທຸກຍາກ ແລະ ຊ່ວຍສົ່ງເສີມຄວາມອາດສາມາດໃນການກ້າວຂຶ້ນ ໃນການສູ້ຊົນເພື່ອບັນລຸເປົ້າໝາຍທີ່ລັດຖະບານວາງອອກ ໃນການນຳເອົາປະເທດຊາດຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາ. ເຊິ່ງວຽກງານສະຫະກອນສິນເຊື່ອ ແລະ ເງິນຝາກປະຢັດ ກໍເປັນວຽກງານໜຶ່ງຂອງຂະແໜງການເງິນທີ່ພັກ ແລະ ລັດຖະບານໄດ້ເອົາໃຈໃສ່ ໃຫ້ຄວາມສຳຄັນເປັນພິເສດ, ໂດຍໄດ້ມີການວາງນະໂຍບາຍສະເພາະເພື່ອແນໃສ່ສ້າງເງື່ອນໄຂທີ່ເອື້ອອຳນວຍ ໃນດ້ານຕ່າງໆ ເພື່ອສົ່ງເສີມສະຫະກອນສິນເຊື່ອ ແລະ ເງິນຝາກປະຢັດ ໃຫ້ມີການຂະຫຍາຍຕົວຢູ່ແຕ່ລະເມືອງ ເພື່ອປະກອບສ່ວນຂອງທຶນຮອນໃຫ້ແກ່ສະມາຊິກ ກໍຄືປະຊາຊົນໃນການແກ້ໄຂຄວາມທຸກຍາກທີ່ຕິດພັນກັບການສ້າງບ້ານ, ກຸ່ມບ້ານພັດທະນາ ກໍຄືວຽກງານສາມສ້າງ. ສະມາຄົມສະຫະກອນສິນເຊື່ອ ແລະ ເງິນຝາກປະຢັດ ສປປ ລາວ ໄດ້ຮັບຮອງການສ້າງຕັ້ງຈາກທະນາຄານແຫ່ງ ສປປ ລາວ, ເຄື່ອນໄຫວວຽກງານພາຍໃຕ້ດຳລັດວ່າດ້ວຍສະມາຄົມ ໂດຍຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ແມ່ນອົງກອນທີ່ເປັນຕົວແທນໃຫ້ແກ່ຂະແໜງການຈຸລະພາກ, ໂດຍສະເພາະແມ່ນສະຫະກອນສິນເຊື່ອ ແລະ ເງິນຝາກປະຢັດ ແລະ ໄດ້ເຕົ້າໂຮມບັນດາສະມາຊິກ ແລະ ຜູ້ທີ່ມີສ່ວນຮ່ວມໃນວຽກງານດັ່ງກ່າວ ທີ່ມີເປົ້າໝາຍຄືກັນ ເພື່ອປັບປຸງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະຫະກອນສິນເຊື່ອ ແລະ ເງິນຝາກປະຢັດຢູ່ ສປປ ລາວ ໃຫ້ສາມາດຕອບສະໜອງການບໍລິການທາງດ້ານການເງິນໃຫ້ສະມາຊິກ ກໍຄືປະຊາຊົນຜູ້ມີລາຍຮັບຕ່ຳ ແລະ ປະຊາຊົນທີ່ຢູ່ຊົນນະບົດຫ່າງໄກສອກຫຼີກ ທີ່ບໍ່ມີໂອກາດເຂົ້າເຖິງແຫຼ່ງທຶນອື່ນໆ ໄດ້ບົນພື້ນຖານຫຼັກການ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເທື່ອລະກ້າວ. ປັດຈຸບັນສະມາຊິກມີທັງໝົດ 32 ແຫ່ງ, ໃນນັ້ນສະມາຄົມສະຫະກອນສິນເຊື່ອ ແລະ ຝາກປະຢັດມີ 31 ແຫ່ງ ແລະ ກອງທຶນບ້ານໜຶ່ງແຫ່ງ. ພ້ອມນີ້ກອງປະຊຸມຍັງໄດ້ປະກອບຄວາມຄິດຄຳເຫັນໃສ່ບົດລາຍງານ ແລະ ວາງທິດທາງແຜນການໃນຕໍ່ໜ້າຕື່ມອີກ ແລະ ມອບໃບຍ້ອງຍໍ ແລະ ໃບກຽດຕິຄຸນໃຫ້ແກ່ສະມາຊິກ ແລະ ພະນັກງານທີ່ມີຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໜຶ່ງປີຜ່ານມາຕື່ມອີກ. ໄດ້ມີພິທີນຳສະເໜີປະຕິທິນກົດໝາຍປະຈຳປີ 2026 ແລະ ສະເຫຼີມສະຫຼອງການສ້າງຕັ້ງປະຕິທິນກົດໝາຍຄົບຮອບ 17 ປີ. ພິທີນຳສະເໜີປະຕິທິນກົດໝາຍປະຈຳປີ 2026 ແລະ ສະເຫຼີມສະຫຼອງການສ້າງຕັ້ງປະຕິທິນກົດໝາຍຄົບຮອບ 17 ປີ ໂດຍການເປັນປະທານຮ່ວມຂອງທ່ານ ທັດສະພອນ ບຸດສະລິງ ຫົວໜ້າອົງການອອກຟາມປະຈຳລາວ, ທັງເປັນປະທານຄະນະຊີ້ນຳກຸ່ມແລກປ່ຽນຂໍ້ມູນເລື່ອງທີ່ດິນ, ທ່ານ ສົມເດດ ແກ້ວວົງສັກ ຫົວໜ້າຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ, ມີຄູ່ຮ່ວມງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານປະທານກອງປະຊຸມໄດ້ຍົກໃຫ້ເຫັນເນື້ອໃນ, ຄວາມໝາຍ, ຄວາມສຳຄັນ ແລະ ຜົນສຳເລັດໃນການພັດທະນາ, ຜະລິດ ແລະ ນຳໃຊ້ປະຕິທິນກົດໝາຍໃນໄລຍະຜ່ານມາ. ໃນພິທີໄດ້ນຳສະເໜີຜົນໄດ້ຮັບໃນການສ້າງຕັ້ງ ແລະ ການນຳໃຊ້ປະຕິທິນກົດໝາຍເຂົ້າໃນວຽກງານຂອງບັນດາອົງກອນສະມາຊິກໃນຫຼາຍປີຜ່ານມາ ເຊັ່ນ ຜົນປະໂຫຍດທາງກົງ ແລະ ທາງອ້ອມ ຫຼັງຈາກທີ່ໄດ້ເຂົ້າເຖິງ ແລະ ຮຽນຮູ້ບັນດາຂໍ້ມູນຂ່າວສານຈາກປະຕິທິນ ຜ່ານການຮັບຟັງຄຳຄິດຄຳເຫັນຈາກຜູ້ຊົມໃຊ້ຕົວຈິງ ທັງລະດັບອົງກອນ ແລະ ຕາງໜ້າຈາກຊຸມຊົນ ແລະ ຄູ່ຮ່ວມງານພາກລັດ, ລວມເຖິງສະຖາບັນການສຶກສາທັງສູນກາງ ແລະ ທ້ອງຖິ່ນ. ການນຳສະເໜີປະຕິທິນຄັ້ງນີ້ເປັນການຂະຫຍາຍ ແລະ ເປີດກວ້າງໃນການສ້າງເຄືອຂ່າຍທາງພາກອົງການຈັດຕັ້ງທາງສັງຄົມ, ຂະແໜງການລັດ ແລະ ພາກສ່ວນອື່ນໆ ທີ່ສົນໃຈຕໍ່ກັບວຽກງານປະຕິທິນກົດໝາຍ ໃນຂົງເຂດວຽກງານການຄຸ້ມຄອງເລື່ອງທີ່ດິນ ແລະ ຊັບພະຍາກອນທຳມະຊາດ, ການມີສ່ວນຮ່ວມຂອງຊຸມຊົນ, ແມ່ຍິງ ແລະ ກຸ່ມຄົນອື່ນໆ ເພື່ອການພັດທະນາຜະລິດຕະພັນປະຕິທິນກົດໝາຍໃຫ້ດີຂຶ້ນໃນອະນາຄົດ. ໄປຕໍ່ທີ່ການແຂ່ງຂັນລະຄອນເວທີໄວໜຸ່ມປະຈຳປີ 2025 ພາຍໃຕ້ຫົວຂໍ້ ໄວໜຸ່ມສ້າງສັນລະຄອນເພື່ອສັງຄົມທີ່ຜາສຸກ ໂດຍມີ 10 ທີມເຂົ້າຮ່ວມໃນການແຂ່ງຂັນ, ເຊິ່ງການແຂ່ງຂັນໄດ້ຈັດຂຶ້ນຢູ່ທີ່ວິທະຍາໄລສິລະປະແຫ່ງຊາດ. ງານໃນຄັ້ງນີ້ຈັດເພື່ອສ້າງໂອກາດ ແລະ ສົ່ງເສີມຄວາມສາມາດຂອງໄວໜຸ່ມໃນການສ້າງສັນການສະແດງໃນນະຄອນຫຼວງວຽງຈັນ ທີ່ຈະມີການແຂ່ງຂັນຄັດເລືອກເອົາຕົວແທນຈາກໄວໜຸ່ມປະເທດລາວ ເຂົ້າຮ່ວມງານບຸນມະໂຫລານການສະແດງລະຄອນອາຊີໃນປີ 2026 ຢູ່ທີ່ປະເທດບຣູໄນເປັນເຈົ້າພາບ. ງານບຸນນີ້ຈະເປັນງານທີ່ສ້າງແນວຄວາມຄິດ ແລະ ແຮງບັນດານໃຈໃຫ້ແກ່ໄວໜຸ່ມທີ່ມີຄວາມສົນໃຈ ແລະ ມັກຮັກການສະແດງ, ພ້ອມທັງສ້າງກິດຈະກຳພາຍໃນໃຫ້ເປີດກວ້າງ, ສ້າງໂອກາດໃນການແລກປ່ຽນຜົນງານ ແລະ ໄດ້ນຳສະເໜີຜົນງານການສະແດງທີ່ເປັນເອກະລັກຂອງຕົນກັບນັກສະແດງຕ່າງປະເທດ, ທັງເຄິ່ງອາຊີບ ແລະ ມືອາຊີບ. ພ້ອມນັ້ນຍັງເປັນອີກກິດຈະກຳສ້າງສັນທາງສັງຄົມທີ່ເປີດສາທາລະນະໃຫ້ເຂົ້າຊົມ ແລະ ຮັບຮູ້ເພີ່ມເຕີມກ່ຽວກັບການບໍລິການທາງດ້ານການສະແດງໃນລາວ ໃຫ້ແກ່ຜູ້ທີ່ມາຮ່ວມງານ ແລະ ກໍເປັນການປະກອບສ່ວນເຂົ້າໃນວຽກງານການພັດທະນາເສດຖະກິດສັງຄົມ ແລະ ວັດທະນະທຳຂອງປະເທດລາວເຮົາອີກດ້ວຍ. ການປະກອບສ່ວນຈາກພາກສ່ວນໃນການສ້າງກິດຈະກຳທາງສັງຄົມ, ໂດຍສະເພາະແມ່ນກິດຈະກຳສຳລັບໄວໜຸ່ມ, ແມ່ນການຊຸກຍູ້ທາງດ້ານງົບປະມານ ເພື່ອສ້າງໃຫ້ບຸນການສະແດງນີ້ໃຫ້ເກີດຂຶ້ນ ແລະ ໃຫ້ກາຍເປັນກິດຈະກຳງານການແຂ່ງຂັນປະຈຳປີ. ໂດຍ ນ້ອງເນາະ ຂໍຕາງໜ້າໝູ່ໃນທີມ ຮູ້ສຶກດີໃຈ ແລະກະຕື່ນເຕັ້ນຫຼາຍ ທີ່ວ່າໄດ້ມີໂອກາດຜ່ານຮອບຄັດເລືອກເຂົ້າມາສະແດງລະຄອນເວທີໃນມື້ນີ້. ບົດເລື່ອງຂອງພວກເຮົາກະກ່ຽວກັບການສຶກສາ ເພາະວ່າການສຶກສາໃນປັດຈຸບັນນີ້ ສັງຄົມເຮົາກັບນັບມື້ນັບກ້າວຖອຍຫຼັງລົງ ເພາະວ່າຫຼາຍຄົນມອງວ່າການສຶກສາບໍ່ເປັນສິ່ງທີ່ບໍ່ສຳຄັນ, ແຕ່ຄວາມຈິງແລ້ວການສຶກສາເປັນສິ່ງທີ່ສຳຄັນ ອັນອີກຢ່າງໜຶ່ງທີ່ພາໃຫ້ເຮົາໄປປະສົບສູ່ຄວາມສຳເລັດ ແລະ ເປົ້າໝາຍຂອງເຮົາທີ່ຕັ້ງໄວ້. ໂດຍ ການຝຶກຊ້ອມຂອງພວກເຮົານີ້ກໍຄື ນ້ອງຮັບບົດກໍຄືເປັນຕົວຮ້າຍ ແລະກະເປັນຜູ້ກຳກັບບົດວ່າ ສີໜ້າທ່າທາງທຸກຄົນຫັ້ນຈະເປັນແນວໃດ, ໄປວາງອົງປະກອບ ແສງ ສີ ສຽງ ວ່າຈະເອົາຈຸດໃດມາເຮັດໃຫ້ມັນເດັ່ນ, ບໍ່ວ່າຈະເປັນສີໜ້າ ສີໜ້າເຮັດສະໃດ, ຮອດຍາມເສົ້າຊິເສົ້າສະໃດ, ຮອດຍາມຫົວຊິຫົວສະໃດ, ຫົວແບບຫຼອນນະ, ຫົວແບບມີຄວາມສຸກ, ແລ້ວກະການໃຊ້ນ້ຳສຽງໜັກເບົາໃຫ້ເຂົ້າກັບບົດເລື່ອງ, ໃຫ້ມັນກົມກືນວ່າບົດເລື່ອງເຮົານີ້ຈະເຂັ້ມຂຸ້ນປະມານໃດ. ຮັບບົດເປັນແມ່ ຄວາມຍາກງ່າຍກໍຄື ເຮົາຕ້ອງສະແດງອາລົມ ນຳເອົາຄວາມບົດທີ່ເຂົ້າເຖິງແມ່ອອກມາສະແດງໃຫ້ໄດ້ອາລົມຂອງມັນວ່າ ແມ່ສະແດງທ່າທາງເປັນແນວໃດ, ຄວາມຮູ້ສຶກຂອງແມ່ເມື່ອລູກອອກຈາກບ້ານໄປສູ່ເມືອງໃຫຍ່ ເຮົາຊິເປັນແນວໃດ, ຄວາມຮູ້ສຶກຂອງພໍ່ແລະກະແມ່. ການແຂ່ງຂັນລະຄອນໄວໜຸ່ມນະຄອນຫຼວງວຽງຈັນປະຈຳປີ 2025 ມີ 10 ທີມເຂົ້າຮ່ວມແຂ່ງຂັນ. ແຕ່ລະທີມນຳເອົາຄວາມສາມາດຂອງຕົນ, ບໍ່ວ່າຈະເປັນການສະແດງ, ອາລົມ, ແສງ, ສີ, ສຽງ. ຜ່ານການແຂ່ງຂັນ, ລາງວັນຊະນະເລີດອັນດັບທີ 1 ໄດ້ແກ່ ທີມເດີຊັນຊາຍ ໄດ້ຮັບເງິນລາງວັນ 12 ລ້ານກີບ. ລາງວັນທີ 2 ໄດ້ແກ່ທີມຢຸດລ້ານຊ້າງ ໄດ້ຮັບເງິນລາງວັນ 10 ລ້ານກີບ. ລາງວັນທີ 3 ໄດ້ແກ່ທີມອໍໂລແຟນ ໄດ້ຮັບເງິນລາງວັນ 8 ລ້ານກີບ. ລາງວັນຊົມເຊີຍໄດ້ແກ່ທີມດົງໂດກຄິວ. ລາງວັນປອບປູລາໂຫວດໄດ້ແກ່ທີມຖ່າຍໄປເທາະຊອດຟິມ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບົດຄວາມກ່ຽວກັບແນວຄິດໄກສອນ ພົມວິຫານ, ຊີວິດ ແລະ ພາລະກິດການປະຕິວັດຂອງປະທານໄກສອນ ພົມວິຫານ ມານຳສະເໜີ. ທ່ານຜູ້ຊົມທີ່ເຄົາລົບ, ປະທານໄກສອນ ພົມວິຫານ, ຜູ້ນຳທີ່ດີເດັ່ນ, ເຄົາລົບຮັກຂອງພາກລັດ ແລະ ປວງຊົນລາວທັງຊາດ. ຕະຫຼອດໄລຍະເຄິ່ງສະຕະວັດ, ປະທານໄກສອນ ພົມວິຫານ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ, ໂດຍສະເພາະແມ່ນກໍ່ສ້າງກຳລັງປະກອບອາວຸດໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ, ນຳພາການປະຕິວັດຂອງປະຊາຊົນລາວເຮົາກ້າວຂຶ້ນ ຈາກໄຊຊະນະນີ້ສູ່ໄຊຊະນະໃໝ່ທີ່ຍິ່ງໃຫຍ່ກວ່າເກົ່າ, ເຮັດໃຫ້ປະເທດເຮົາຈາກບ່ອນເປັນເມືອງຂຶ້ນຂອງຈັກກະພັດຕ່າງດ້າວ ກາຍເປັນປະເທດເອກະລາດ ແລະ ມີສະຖານະອັນສົມກຽດໃນເວທີສາກົນ, ເປັນວີລະບຸລຸດທີ່ປີຊາສາມາດ, ສະຫຼາດສ່ອງໃສ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ເວລາໃດກໍເປັນແວ່ນແຍງອັນໃສແຈ້ງ, ເປັນແບບຢ່າງທີ່ດີເລີດຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ຊື່ສຽງ, ຮຽງນາມ, ຄຸນງາມຄວາມດີ, ວີລະກຳອັນລ້ຳຄ່າຂອງປະທານໄກສອນ ພົມວິຫານ ໄດ້ກາຍເປັນສັນຍະລັກແຫ່ງການເຕົ້າໂຮມຄວາມສາມັກຄີ, ເປັນເອກະພາບໃນທຸກຊັ້ນຄົນ, ທຸກຊົນເຜົ່າ, ທຸກສາສະໜາ, ທຸກເພດໄວ ແລະ ບັນດາປະຊາຊາດທີ່ຮັກຫອມສັນຕິພາບໃນທົ່ວໂລກ. ປະທານໄກສອນ ພົມວິຫານ ໄດ້ເຂົ້າຮ່ວມການເຄື່ອນໄຫວປະຕິວັດແຕ່ເຍົາໄວ, ໄດ້ຜ່ານການຝຶກຝົນທົດສອບໃນຂະບວນການຕົວຈິງ ແລະ ຮັບຜິດຊອບວຽກງານສຳຄັນແຕ່ນ້ອຍຫາໃຫຍ່ ແລະ ໄດ້ກ້າວຂຶ້ນເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ. ປະທານໄກສອນ ພົມວິຫານ ເກີດໃນວັນທີ 13 ທັນວາ 1920 ທີ່ບ້ານນາເຊັງ, ເມືອງຄັນທະບູລີ, ປັດຈຸບັນແມ່ນເມືອງໄກສອນ ພົມວິຫານ. ປະທານໄກສອນ ພົມວິຫານ ກຳເນີດໃນຄອບຄົວທີ່ພໍ່ເປັນຂ້າລາຊະການ ແລະ ແມ່ເປັນຊາວນາ ທີ່ຍຶດໝັ້ນໃນຫຼັກທຳຄຳສອນຂອງພຸດທະສາສະໜາ ແລະ ຮີດຄອງປະເພນີລາວ, ໂດຍທ່ານເປັນລູກຊາຍກົກຂອງຄອບຄົວ, ພໍ່ ພໍ່ຊື່ ລວນ, ແມ່ຊື່ ດົກ, ມີນ້ອງສາວສອງຄົນຄື ນາງ ສະຫວັນທອງ ແລະ ນາງ ກອງມະນີ, ເຊິ່ງປັດຈຸບັນທັງສອງແມ່ນໄດ້ເສຍຊີວິດແລ້ວ. ປະທານ ໄກສອນ ພົມວິຫານ ໃນຍຸກຕໍ່ສູ້ກັບພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ທ່ານໄດ້ຮ່ວມກັບຜູ້ນຳທ່ານອື່ນໆ. ປະທານ ໄກສອນ ພົມວິຫານ ເປັນຜູ້ນຳໃນການຕໍ່ສູ້ທາງການທະຫານ ເຂົ້າມາໃນພາລະກິດປົດປ່ອຍຊາດ ໂດຍໃຊ້ຍຸດທະວິທີ ບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ໃຫ້ຈັບປາໄດ້. ສ້າງຕັ້ງພັກປະຊາຊົນລາວ, ທ່ານໄດ້ເປັນເລຂາທິການໃຫຍ່ຂອງພັກຜູ້ທຳອິດ. ໃນເວລານັ້ນ, ພັກໄດ້ດຳເນີນໄປຢ່າງປິດລັບ, ໂດຍແນວລາວສ້າງຊາດເປັນຕົວແທນໃຫ້ກັບພັກ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ປະກາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ເມື່ອວັນທີ 2 ທັນວາ 1975. ມາຮອດວັນທີ 15 ສິງຫາ 1991 ໃນກອງປະຊຸມສະພາແຫ່ງຊາດ, ປະທານ ໄກສອນ ພົມວິຫານ ຖືກເລືອກໃຫ້ເປັນປະທານປະເທດຄົນທີສອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຖືວ່າເວທີນີ້ ປະທານດຳລົງຕຳແໜ່ງສູງສຸດທັງສອງພັກ ແລະ ລັດ. ທ່ານຄືຜູ້ນຳທີ່ອົງອາດກ້າແກ່ນ, ປີຊາສາມາດຂອງພັກ. ການດຳລົງຕຳແໜ່ງເລຂາທິການໃຫຍ່ຂອງພັກຄັ້ງທີ 1 ຫາທີ 5 ຈົນເຖິງແກ່ມໍລະນະກຳ ເມື່ອວັນທີ 21 ພະຈິກ ປີ 1992 ດ້ວຍຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງ ທີ່ໄດ້ອຸທິດໃຫ້ແກ່ການປະຕິວັດປະເທດຊາດ ແລະ ປະຊາຊົນລາວເຮົາ, ປະທານ ໄກສອນ ພົມວິຫານ ຈຶ່ງໄດ້ຖືກຂະໜານນາມເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກຮັກຊາດ ແລະ ນັກປະຕິວັດຜູ້ຍິ່ງໃຫຍ່ຂອງຊາດເຮົາ, ແມ່ນວີລະບຸລຸດແຫ່ງຊາດລາວ, ແມ່ນຜູ້ນຳຂອງພັກ ແລະ ລັດ ແລະ ປີຊາສາມາດ, ສະຫຼາດ, ສ່ອງໃສຕະຫຼອດໄປ. ເຖິງວ່າເພິ່ນຈະລ່ວງລັບຈາກເຮົາໄປແລ້ວ, ແຕ່ເພິ່ນຍັງຢູ່ໃນດວງໃຈຂອງປະຊາຊົນລາວສະເໝີ. ປະທານ ໄກສອນ ພົມວິຫານ ໄດ້ສ້າງຜົນງານອັນປະເສີດໄວ້ຫຼວງຫຼາຍ, ເປັນຜູ້ນຳທີ່ໄດ້ອຸທິດຕົນເພື່ອພາລະກິດປະຕິວັດຂອງປະຊາຊົນລາວຢ່າງແທ້ຈິງ, ທີ່ຍັງຝັງໄວ້ໃນດວງໃຈຂອງພວກເຮົາຢ່າງບໍ່ອາດຫຼົງລືມໄດ້, ໂດຍສະເພາະຜົນງານອັນຍິ່ງໃຫຍ່ສີ່ດ້ານຄື ປະທານ ໄກສອນ ພົມວິຫານ ເປັນຜູ້ກໍ່ຕັ້ງກອງລາຊະວົງ ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວ. ປະທານ ໄກສອນ ພົມວິຫານ ປະກາດສ້າງຕັ້ງພັກປະຊາຊົນປະຕິວັດລາວ. ປະທານ ໄກສອນ ພົມວິຫານ ໄດ້ສ້າງຜົນງານອັນປະເສີດໄວ້ຫຼວງຫຼາຍ, ເປັນຜູ້ນຳທີ່ໄດ້ອຸທິດຕົນເພື່ອພາລະກິດປະຕິວັດຂອງປະຊາຊົນລາວຢ່າງແທ້ຈິງ, ທີ່ຍັງຝັງໄວ້ໃນດວງໃຈຂອງພວກເຮົາຢ່າງບໍ່ອາດຫຼົງລືມໄດ້, ໂດຍສະເພາະຜົນງານອັນຍິ່ງໃຫຍ່ສີ່ດ້ານຄື ໜຶ່ງ, ປະທານ ໄກສອນ ພົມວິຫານ ເປັນຜູ້ກໍ່ຕັ້ງກອງລາຊະວົງ ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວ. ສອງ, ປະທານ ໄກສອນ ພົມວິຫານ ປະກາດສ້າງຕັ້ງພັກປະຊາຊົນລາວ, ພັກປະຊາຊົນປະຕິວັດລາວປັດຈຸບັນ. ສາມ, ປະທານ ໄກສອນ ພົມວິຫານ ປະກາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສີ່, ປະທານ ໄກສອນ ພົມວິຫານ ເປັນສະຖາປະນິກ, ເປັນຜູ້ອອກແບບ ແລະ ຈັດຕັ້ງນຳພາ ປະກາດແນວທາງປ່ຽນແປງໃໝ່ຮອບດ້ານທີ່ມີລັກສະນະຂອງພັກ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ວັນປະກາດກຽດກ້ອງໃນທົ່ວດິນລາວ ເປັນວັນແວວວາວໃສ ຊື່ນຊົມເຊີຍຍ້ອງ ປະຊາຊົນລາວສະຫຼອງສ້າງ 50 ປີຜົນງານໃໝ່ ອວຍພອນໄຊແດ່ພັກເຈົ້າ ປະຊາລາວທົ່ວໜ້າ ຈົ່ງສຸກຊ້ອຍຊື່ນໃຈ. ດ້ວຍຄວາມຮູ້ບຸນຄຸນຈາກທະນາຄານພົງສະຫວັນຈຳກັດ.